ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເປັນມື້ແຮມ 6 ຄ່ຳ ເດືອນຍີ່ ປີ ພ.ສ. 2566 ກົງກັບວັນພຸດ 31 ມັງກອນ 2024. ນຳສະເໜີຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ສຸດທິກຽດ ທະວີສຸກ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ. ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວເຊົ້າອະລຸນວັນໃໝ່ຂອງພວກເຮົາໃນມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີຕໍ່ບັນດາທ່ານ, ບໍ່ວ່າຈະເປັນຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ແລະ ທຳອິດນີ້ມາເລີ່ມທີ່ຂ່າວຂອງທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງບັນດາປະເທດເພື່ອນມິດອາຊຽນ ເນື່ອງໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນແບບວົງແຄບ. ໃນໄລຍະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນແບບວົງແຄບ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ, ເຊິ່ງຈັດຂຶ້ນທີ່ນະຄອນຫຼວງພະບາງ ແຂວງຫຼວງພະບາງ ແຕ່ວັນທີ 28 ຫາວັນທີ 29 ມັງກອນ 2024. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງຈາກບັນດາປະເທດເພື່ອນມິດອາຊຽນຈຳນວນໜຶ່ງ ຕາມລຳດັບດັ່ງນີ້. ພົບປະສອງຝ່າຍກັບທ່ານ ບຸຍ ແທງເຊິນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ, ໂດຍສະເພາະແມ່ນລະຫວ່າງສອງກະຊວງການຕ່າງປະເທດ ທີ່ນັບມື້ນັບມີການພັດທະນາເຂົ້າສູ່ລວງເລິກ ແລະ ນຳຜົນປະໂຫຍດຢ່າງແທ້ຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມ, ພ້ອມທັງຈະສືບຕໍ່ເສີມຂະຫຍາຍມູນເຊື້ອການປະສານສົມທົບກັນຢ່າງແໜ້ນແຟ້ນລະຫວ່າງສອງກະຊວງການຕ່າງປະເທດ ເພື່ອຊຸກຍູ້ການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງລະຫວ່າງສອງລັດຖະບານລາວ ແລະ ຫວຽດນາມ, ກໍຄືບັນດາຂໍ້ຕົກລົງຕ່າງໆ ທີ່ກະຊວງ ແລະ ຂະແໜງການທີ່ກ່ຽວຂ້ອງໄດ້ລົງນາມຮ່ວມກັນ ໃຫ້ເກີດດອກອອກຜົນຫຼາຍຂຶ້ນ. ນອກຈາກນັ້ນ, ສອງຝ່າຍຍັງຈະສືບຕໍ່ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າແກ່ລາວຕະຫຼອດໄລຍະທີ່ຜ່ານມາ, ກໍຄືໃນໂອກາດທີ່ລາວເປັນປະທານໝູນວຽນອາຊຽນໃນປີ 2024 ນີ້. ພົບປະສອງຝ່າຍກັບທ່ານ ດາໂຕະ ເອລິວັນ ເປຣິນ ຢູໂຊບ ລັດຖະມົນຕີກະຊວງການຕ່າງປະເທດແຫ່ງບຣູໄນ ດາຣູສະລຳ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງໃນໄລຍະຜ່ານມາ. ພິເສດ, ສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດນຳກັນໃນປີ 2023 ທີ່ຜ່ານມາ ຢ່າງເປັນຂະບວນຟົດຟື້ນ ແລະ ມີຄວາມໝາຍ, ໂດຍໄດ້ມີການຍົກລະດັບສາຍພົວພັນສອງປະເທດຂຶ້ນເປັນຄູ່ຮ່ວມຍຸດທະສາດ. ພ້ອມນັ້ນ, ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນນຳກັນ ກ່ຽວກັບສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນທີ່ສົນໃຈຮ່ວມກັນ. ພົບປະກັບທ່ານ ຊົກ ຈັນດາ ເຊົາເພຍ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ການຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ທີ່ໄດ້ຮັບການເພີ່ມພູນຄູນສ້າງເປັນກ້າວໆມາ. ສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບການກະກຽມຄວາມພ້ອມໃນການຕ້ອນຮັບສົມເດັດ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ທີ່ຈະເດີນທາງມາຢ້ຽມຢາມທາງການທີ່ລາວໃນເດືອນມີນາ 2024 ນີ້. ສອງຝ່າຍເຫັນດີສືບຕໍ່ຊຸກຍູ້ການຮ່ວມມືກັນ, ໂດຍສະເພາະດ້ານພະລັງງານ ແລະ ເຫັນດີຈະສືບຕໍ່ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ສະແດງຄວາມຊົມເຊີຍຕໍ່ກັບທ່ານ ຊົກ ຈັນດາ ເຊົາເພຍ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ການຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍຄົນໃໝ່, ພ້ອມທັງສະແດງຄວາມພ້ອມທີ່ຈະເຮັດວຽກຮ່ວມກັນທັງໃນຂອບສອງຝ່າຍ ແລະ ຫຼາຍຝ່າຍໃນຕໍ່ໜ້າ. ພົບປະກັບທ່ານນາງ ເຣດໂນ ມາຊູດີ ລັດຖະມົນຕີກະຊວງການຕ່າງປະເທດແຫ່ງອິນໂດເນເຊຍ. ສອງຝ່າຍໄດ້ມີຄວາມປີຕິຍິນດີທີ່ເຫັນວ່າ ການຮ່ວມມືຂອງສອງປະເທດໄດ້ຮັບການພັດທະນາ ແລະ ເສີມຂະຫຍາຍໃນຫຼາຍຂົງເຂດ, ໂດຍສະເພາະແມ່ນການຮ່ວມມືທາງດ້ານການຄ້າ, ການລົງທຶນ ນັບມື້ນັບມີຈຳນວນທີ່ເພີ່ມຂຶ້ນ. ນອກນັ້ນ, ສອງຝ່າຍກໍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບການພາກພື້ນ ແລະ ສາກົນ, ລວມທັງການຮ່ວມມືໃນຂອບອາຊຽນ. ໃນໂອກາດດັ່ງກ່າວນີ້, ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການເປັນປະທານອາຊຽນຂອງປະເທດອິນໂດເນເຊຍໃນປີ 2023 ທີ່ຜ່ານມາ, ພ້ອມທັງຈະສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດກັບຝ່າຍອິນໂດເນເຊຍ, ເຊິ່ງຈະເປັນການປະກອບສ່ວນເຮັດໃຫ້ການເປັນປະທານອາຊຽນຂອງລາວໃນປີ 2024 ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ໂອກາດນີ້ຍັງໄດ້ພົບປະກັບທ່ານ ປານປຣີ ພະຫິດທານຸກອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງລາຊະອານາຈັກໄທ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການຢ້ຽມຢາມລາວຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ ໃນວັນທີ 12 ມັງກອນ 2024 ທີ່ຜ່ານມາ. ພ້ອມນີ້ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນນຳກັນ ກ່ຽວກັບການຮ່ວມມືດ້ານຕ່າງໆທີ່ສຳຄັນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ໂດຍສະເພາະການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ໃນຂອບການຮ່ວມມືອາຊຽນ. ຝ່າຍລາວໄດ້ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນໄທ ທີ່ໄດ້ໃຫ້ການຊ່ວຍເຫຼືອລາວໃນວຽກງານພັດທະນາເສດຖະກິດສັງຄົມ, ກໍຄືການເປັນປະທານອາຊຽນຂອງລາວ, ພ້ອມທັງມີເຈດຈຳນົງຈະໃຫ້ການຊ່ວຍເຫຼືອປັບປຸງ ແລະ ສ້ອມແປງອາຄານກຽດຕິຍົດ, ອາຄານ VVIP ທີ່ສະໜາມບິນສາກົນວັດໄຕ ເພື່ອກະກຽມຄວາມພ້ອມໃຫ້ແກ່ການຕ້ອນຮັບປະມຸກລັດ, ຫົວໜ້າລັດຖະບານ ແລະ ຫົວໜ້າຄະນະຜູ້ແທນບັນດາປະເທດຕ່າງໆ ທີ່ຈະເດີນທາງມາເຂົ້າຮ່ວມກອງປະຊຸມສຸດຍອດອາຊຽນ ແລະ ກອງປະຊຸມທີ່ກ່ຽວຂ້ອງສຳຄັນຕ່າງໆ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບໃນປີ 2024 ນີ້. ມາຕໍ່ກັນທີ່ທ່ານລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ພົບປະກັບຄູ່ຮ່ວມຕຳແໜ່ງຈາກຍີ່ປຸ່ນ ແລະ ຫວຽດນາມ ເພື່ອເພີ່ມທະວີການຮ່ວມມືພັດທະນາການທ່ອງທ່ຽວ. ໃນໂອກາດພົບປະກັບທ່ານ ໂຄໂນສຸເກະ ໂກກຸບະ ລັດຖະມົນຕີກະຊວງທີ່ດິນ, ພື້ນຖານໂຄງລ່າງ, ຂົນສົ່ງ ແລະ ທ່ອງທ່ຽວປະເທດຍີ່ປຸ່ນ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ສະແດງຄວາມຂອບໃຈທີ່ທ່ານໄດ້ນຳພາຄະນະເດີນທາງເຂົ້າຮ່ວມກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 27 ແລະ ກອງປະຊຸມປິ່ນອ້ອມອື່ນໆ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຍັງມີຄຳເຫັນວ່າ ລາວ ແລະ ຍີ່ປຸ່ນ ມີສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມໃນຫຼາຍຂົງເຂດ, ເວົ້າລວມ, ເວົ້າສະເພາະຂົງເຂດການທ່ອງທ່ຽວ ແລະ ຫວັງຢ່າງຍິ່ງວ່າ ທັງສອງກະຊວງຈະໄດ້ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອເພີ່ມທະວີຮັດແໜ້ນການຮ່ວມມື ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອປະກອບສ່ວນເຂົ້າໃນການສະເຫຼີມສະຫຼອງມິດຕະພາບ ແລະ ການຮ່ວມມືອາຊຽນ-ຍີ່ປຸ່ນ ຄົບຮອບ 50 ປີ, ລວມທັງການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2024 ດ້ວຍການສົ່ງເສີມການທ່ອງທ່ຽວແບບຍືນຍົງ ແລະ ແລກປ່ຽນວັດທະນະທຳໃນຮູບແບບຂອງການທ່ອງທ່ຽວ, ຊຸກຍູ້ໃຫ້ນັກທ່ອງທ່ຽວຂອງສອງປະເທດໄດ້ທ່ອງທ່ຽວເຊິ່ງກັນແລະກັນຫຼາຍຂຶ້ນ, ດຶງດູດ ແລະ ໂຄສະນາການທ່ອງທ່ຽວລາວ, ໂດຍສະເພາະນັກທ່ອງທ່ຽວໄວໜຸ່ມ, ໂດຍເນັ້ນໃສ່ຜະລິດຕະພັນ ແລະ ກິດຈະກຳການທ່ອງທ່ຽວໃນຮູບແບບວິຖີຊີວິດທີ່ເປັນເອກະລັກ, ຍົກລະດັບສິ່ງອຳນວຍຄວາມສະດວກ ແລະ ການບໍລິການໃຫ້ແກ່ການທ່ອງທ່ຽວ, ເປັນຕົ້ນ ການເດີນທາງລະຫວ່າງປະເທດ, ພັດທະນາບຸກຄະລາກອນ ແລະ ອື່ນໆ. ໂອກາດນີ້, ທ່ານລັດຖະມົນຕີ ສວນສະຫວັນ ວິຍະເກດ ຍັງໄດ້ສະແດງຄວາມຍິນດີທີ່ທ່ານ ໂຄໂນສຸເກະ ໂກກຸບະ ໄດ້ຮັບແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນລັດຖະມົນຕີກະຊວງທີ່ດິນ, ພື້ນຖານໂຄງລ່າງ, ຂົນສົ່ງ ແລະ ທ່ອງທ່ຽວປະເທດຍີ່ປຸ່ນ. ພ້ອມດຽວກັນນັ້ນ, ທ່ານກໍໄດ້ຕາງໜ້າໃຫ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ກໍຄືລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມເສົ້າສະຫຼົດໃຈ ເຖິງຂ່າວເຫດການແຜ່ນດິນໄຫວຮຸນແຮງຢູ່ເຂດພາກກາງ ແຄມຊາຍຝັ່ງທະເລທາງພາກຕາເວັນອອກສຽງເໜືອ, ໂດຍສະເພາະແມ່ນແຂວງອິຊິກາວະຂອງປະເທດຍີ່ປຸ່ນອີກດ້ວຍ. ອີງຕາມສະຖິຕິນັກທ່ອງທ່ຽວຍີ່ປຸ່ນເຂົ້າມາທ່ອງທ່ຽວລາວປີ 2022 ເກືອບ 9000 ເທື່ອຄົນ, ປີ 2023 ເພີ່ມຂຶ້ນເກືອບ 25,000 ເທື່ອຄົນ. ເວລາຕໍ່ມາ, ທ່ານລັດຖະມົນຕີ ສວນສະຫວັນ ວິຍະເກດ ກໍໄດ້ພົບປະກັບທ່ານ ຫງວຽນ ວັນຮຸງ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍທ່ານໄດ້ສະແດງຄວາມຂອບໃຈທ່ານລັດຖະມົນຕີ ຫງວຽນ ວັນຮຸງ ທີ່ໄດ້ນຳພາຄະນະເດີນທາງເຂົ້າຮ່ວມກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 27 ແລະ ກອງປະຊຸມປິ່ນອ້ອມ. ການພົບປະໃນຄັ້ງນີ້, ທັງສອງຝ່າຍໄດ້ປຶກສາຫາລືກ່ຽວກັບການເພີ່ມທະວີການຮ່ວມມືດ້ານການທ່ອງທ່ຽວ, ດ້ວຍການອຳນວຍຄວາມສະດວກໃນການເດີນທາງເຂົ້າອອກຂອງນັກທ່ອງທ່ຽວທັງສອງປະເທດ ແລະ ນັກທ່ອງທ່ຽວທີ່ມາຈາກປະເທດທີສາມ, ການຮ່ວມມືດ້ານວິຊາການຜ່ານການແລກປ່ຽນບົດຮຽນໃນການພັດທະນາ, ການໂຄສະນາສົ່ງເສີມການທ່ອງທ່ຽວ ແລະ ພັດທະນາບຸກຄະລາກອນ, ການສ້າງລາຍການທ່ອງທ່ຽວເຊື່ອມໂຍງກັນ, ການຈັດຕັ້ງປະຕິບັດມາດຕະຖານການທ່ອງທ່ຽວ, ຮ່ວມກັນແກ້ໄຂຂໍ້ຫຍຸ້ງຍາກຕ່າງໆ ທີ່ກີດຂວາງການເດີນທາງຂອງນັກທ່ອງທ່ຽວ ແລະ ວຽກງານອື່ນໆ ຕາມທີ່ໄດ້ກຳນົດໄວ້ໃນແຜນການຮ່ວມມື 2021 ຫາ 2025, ການຮ່ວມມືພັດທະນາແຫຼ່ງທ່ອງທ່ຽວປະຫວັດສາດທີ່ສອງປະເທດມີມູນເຊື້ອຮ່ວມກັນ. ຕໍ່ກັບການນຳສະເໜີເອກະສານອຸທິຍານແຫ່ງຊາດຫີນນ້ຳໜໍ່ ເຂົ້າເປັນມໍລະດົກທາງທຳມະຊາດ ຮ່ວມຊາຍແດນກັບພາກຂະຫຍາຍຕໍ່ຈາກອຸທິຍານແຫ່ງຊາດຟອງຢາແກບັງ ມໍລະດົກໂລກທາງທຳມະຊາດຂອງຫວຽດນາມ, ເຊິ່ງຝ່າຍຫວຽດນາມໄດ້ເຫັນດີກັບຮ່າງເອກະສານຄຳຮ້ອງແລ້ວນັ້ນ, ທ່ານນາງ ສວນສະຫວັນ ວິຍະເກດ ກໍໄດ້ສະເໜີໃຫ້ທ່ານລັດຖະມົນຕີ ຫງວຽນ ວັນ ຮຸງ ຊ່ວຍຊຸກຍູ້ໃຫ້ຝ່າຍຫວຽດນາມສາມາດອອກໜັງສືສະໜັບສະໜູນໃຫ້ທັນຕາມກຳນົດເວລາຂອງສູນມໍລະດົກໂລກ ກ່ອນວັນທີ 31 ມັງກອນ 2024 ເພື່ອພິຈາລະນາສະເໜີເຂົ້າໃນບັນຊີຮັບຮອງໃນການເຂົ້າເປັນມໍລະດົກໂລກທາງທຳມະຊາດຮ່ວມຊາຍແດນລາວ-ຫວຽດນາມ. ອີງຕາມຂໍ້ມູນການທ່ອງທ່ຽວ, ນັກທ່ອງທ່ຽວຫວຽດນາມເປັນອັນດັບທີສອງຂອງສະຖິຕິນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ອງທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ແລະ ພາຍຫຼັງທີ່ສຳເລັດການເຂົ້າຮ່ວມງານມະຫະກຳການທ່ອງທ່ຽວອາຊຽນ 2024 ໃນວັນທີ 27 ມັງກອນທີ່ຜ່ານມານີ້, ຄະນະຜູ້ແທນກອງປະຊຸມກໍໄດ້ໄປທ່ຽວຊົມສະຖານທີ່ທ່ອງທ່ຽວທາງວັດທະນະທຳຈຳນວນໜຶ່ງຢູ່ທີ່ນະຄອນຫຼວງວຽງຈັນ. ການທ່ຽວຊົມຄັ້ງນີ້ມີຄະນະຜູ້ແທນໄດ້ທ່ຽວຊົມສວນວັດທະນະທຳຊຽງຂວັນ ຢູ່ບ້ານຊຽງຂວັນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສະຖານທີ່ດັ່ງກ່າວເປັນມໍລະດົກແຫ່ງຊາດລະດັບທ້ອງຖິ່ນທາງດ້ານວັດທະນະທຳແຫ່ງທີໜຶ່ງຂອງນະຄອນຫຼວງວຽງຈັນ. ເປັນສະຖານທີ່ທີ່ມີຄວາມສວຍງາມ, ມີຄວາມໝາຍທາງປະຫວັດສາດ, ວັດທະນະທຳ, ເປັນສະຖານທີ່ທີ່ມວນຊົນໃຫ້ຄວາມສົນໃຈເຂົ້າໄປທ່ຽວຊົມເປັນຈຳນວນຫຼາຍ. Time for me because I could not come here, and I was so happy to not only come back to ASEAN but also to Laos because I've been here before. I remember this good guy over here, and yes, it is, I feel very happy to be here. This time, so far, I've just been in Vientiane, so I have not been to any other part. I've been 10 years ago to Luang Prabang, which was very nice. I liked it very much. Unfortunately, as far as our media tour here was concerned, there was no space for me anymore for visiting other parts of Laos, which is unfortunate. So I have to make my own plans and try to see what I can still do in the remaining time. What I can say in Laos, it's a very beautiful place. I love here, and I hope I can come back with my family and my friends to have our tour. The people here are very nice. We enjoyed the food as well, and everything we saw in your tourist destination are all good. It's very nice. ໃນໂອກາດນີ້, ປະທານສະມາຄົມພະນັກງານນຳທ່ຽວລາວ ໄດ້ນຳພາຄະນະຜູ້ແທນທ່ຽວຊົມສະຖານທີ່ທ່ອງທ່ຽວແຫ່ງຕ່າງໆໃນນະຄອນຫຼວງວຽງຈັນ, ໄດ້ສະແດງຄວາມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຍິ່ງປີທ່ອງທ່ຽວລາວປີນີ້, ບັນດາພະນັກງານນຳທ່ຽວຍິ່ງຕ້ອງໄດ້ເພີ່ມທັກສະຄວາມຮູ້ກ່ຽວກັບວຽກງານການທ່ອງທ່ຽວ. ຜູ້ນຳທ່ຽວເນາະ, ປີທ່ອງທ່ຽວນີ້ນະ ກໍຖືວ່າເປັນປີໜຶ່ງທີ່ໜັກຂອງນັກທ່ອງທ່ຽວ, ຂອງພະນັກງານນຳທ່ຽວເນາະ, ແລ້ວກະຫຼາຍຄົນທີ່ຈະມາທ່ຽວປະເທດເຮົາ. ຈັ່ງຊັ້ນແຫຼະ ພະນັກງານນຳທ່ຽວເຮົາຕ້ອງມີຄວາມຮັບຜິດຊອບເພີ່ມຂຶ້ນຕື່ມ, ແບບວ່າໃຫ້ມີຄວາມຊອກຮູ້ຊອກເຫັນ ແລ້ວກະຮັບຜິດຊອບກ່ຽວກັບວຽກນຳທ່ຽວຂອງຕົວເອງໃຫ້ຫຼາຍຂຶ້ນ, ເພາະວ່າທຸກຄົນກະໄດ້ຮຽນມາໝົດແລ້ວເນາະ ເລື່ອງການເປັນພະນັກງານທ່ຽວທີ່ດີເນາະ. ບາດນີ້ປີທ່ອງທ່ຽວລາວກະເຮັດຈັ່ງໃດໃຫ້ມັນດີຂຶ້ນຕື່ມ. ການມາທ່ຽວຊົມຂອງຄະນະດັ່ງກ່າວ ຖືເປັນນິມິດໝາຍອັນດີ ເພື່ອໂຄສະນາເຜີຍແຜ່ດ້ານວັດທະນະທຳ, ກໍຄືການທ່ອງທ່ຽວທາງດ້ານວັດທະນະທຳ, ເປັນການໂຄສະນາແຫຼ່ງທ່ອງທ່ຽວທາງປະຫວັດສາດວັດທະນະທຳ ໃຫ້ບັນດາປະເທດສະມາຊິກອາຊຽນ ແລະ ບັນດາປະເທດໃນທົ່ວໂລກ ໄດ້ຮັບຮູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ, ແນໃສ່ດຶງດູດເອົານັກທ່ອງທ່ຽວຢູ່ທົ່ວທຸກມຸມໂລກ ເຂົ້າມາທ່ອງທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ໃນວັນທີ 30 ມັງກອນ 2024 ນາຍ ແລະ ພົນທະຫານຫ້ອງການເມືອງກົມໃຫຍ່ການເມືອງກອງທັບ ກະຊວງປ້ອງກັນປະເທດ ຮັບຟັງປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ແລະ ວັນເກີດປະທານ ຄຳໄຕ ສີພັນດອນ ຄົບຮອບ 100 ປີ ວັນທີ 8 ກຸມພາ 1924 ຫາວັນທີ 8 ກຸມພາ 2024. ພົນຈັດຕະວາ ບຸນເຫຼືອ ໄຊຍະເພັນ ຫົວໜ້າຫ້ອງການເມືອງ ກົມໃຫຍ່ການເມືອງກອງທັບ ກະຊວງປ້ອງກັນປະເທດ ໄດ້ຍົກໃຫ້ເຫັນສະພາບແວດລ້ອມກ່ອນການກຳເນີດ, ຄວາມຈຳເປັນ, ພາວະວິໄສ ແລະ ຄວາມສຳຄັນຂອງການສ້າງຕັ້ງກອງທັບປະຊາຊົນລາວ, ເຊິ່ງເປັນເຫດການປະຫວັດສາດສຳຄັນ, ເປັນບາດກ້າວແຫ່ງການຂະຫຍາຍຕົວຂອງການປະຕິວັດ, ແມ່ນບາດກ້າວເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດປະຕິວັດ ແລະ ເປັນກຳລັງຫຼັກແຫຼ່ງໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວ ເພື່ອຄວາມເປັນເອກະລາດແຫ່ງຊາດ. ຕະຫຼອດໄລຍະ 75 ປີ, ກອງທັບປະຊາຊົນລາວໄດ້ຕັ້ງໜ້າປຸກລະດົມທົ່ວປວງຊົນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ທົ່ວປະເທດມີຄວາມສະຫງົບຢ່າງໜັກແໜ້ນ ດ້ວຍຍຸດທະສາດຫັນລົງກໍ່ສ້າງຮາກຖານການເມືອງ, ສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບວຽກງານສາມສ້າງ, ແກ້ໄຂໜໍ່ແໜງຄວາມບໍ່ສະຫງົບໃຫ້ເດັດຂາດ ແລະ ທັນກັບຄວາມຮຽກຮ້ອງຕ້ອງການຂອງສະພາບການໃໝ່. ຍ້ອນຜົນງານ ແລະ ການເສຍສະຫຼະເລືອດເນື້ອອັນຍິ່ງໃຫຍ່ຂອງທະຫານນັກຮົບທີ່ຍາດມາໄດ້, ພັກ ແລະ ລັດຖະບານຈຶ່ງໄດ້ຕົກລົງມອບຫຼຽນຄຳແຫ່ງຊາດ, ເຊິ່ງເປັນຫຼຽນສູງສຸດຂອງຊາດລາວ ໃຫ້ແກ່ກອງທັບປະຊາຊົນລາວຈຳນວນຫ້າໜ່ວຍ, ມອບນາມມະຍົດໃຫ້ກອງພັນວີລະຊົນເຈັດກອງພັນ, ກອງຮ້ອຍວີລະຊົນ 37 ກອງຮ້ອຍ, ວີລະຊົນແຫ່ງຊາດ 68 ສະຫາຍ ແລະ ນັກຮົບແຂ່ງຂັນ 415 ສະຫາຍ. ໃນໂອກາດດັ່ງກ່າວ, ພົນຈັດຕະວາ ບຸນເຫຼືອ ໄຊຍະເພັນ ຍັງໄດ້ຍົກໃຫ້ເຫັນເຖິງຊີວິດ ແລະ ພາລະກິດປະຕິວັດຂອງປະທານ ຄຳໄຕ ສີພັນດອນ ເນື່ອງໃນໂອກາດວັນເກີດຄົບຮອບ 100 ປີ. ຕະຫຼອດໄລຍະຜ່ານມາ, ປະທານ ຄຳໄຕ ສີພັນດອນ ເປັນໜຶ່ງໃນຜູ້ນຳທີ່ມີແບບແຜນຊີ້ນຳນຳພາ, ອຸທິດຕົນຢ່າງສຸດກົກສຸດປາຍ ເພື່ອປະເທດຊາດ, ເພື່ອປະຊາຊົນ, ເພື່ອຄວາມມັ່ງຄັ່ງເຂັ້ມແຂງ ແລະ ຄວາມຈະເລີນວັດທະນາຂອງປະເທດຊາດ. ເພິ່ນເປັນຜູ້ໜຶ່ງໃນຜູ້ນຳຮຸ່ນກໍ່ຕັ້ງຂະບວນການ ແລະ ບຸກເບີກເສັ້ນທາງການປະຕິວັດຢູ່ປະເທດເຮົາ, ເຊິ່ງຍາມໃດເພິ່ນກໍມີຄວາມໜັກແໜ້ນທາງດ້ານການເມືອງ, ມີສະຕິຕໍ່ການຈັດຕັ້ງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ໄດ້ຮັບມອບໝາຍ. ໂດຍເພິ່ນເລີ່ມຈາກພະນັກງານວິຊາການ ກາຍເປັນຜູ້ຊີ້ນຳບັນຊາ ແລະ ນຳພາຂະບວນການຕໍ່ສູ້ປົດປ່ອຍຊາດ ຮ່ວມກັບປະທານ ໄກສອນ ພົມວິຫານ, ປະທານ ສຸພານຸວົງ ແລະ ທ່ານອື່ນໆ ຂອງແນວລາວສ້າງຊາດ, ຈົນໄດ້ຮັບໄຊຊະນະ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຫຼັງຈາກນັ້ນເພິ່ນກໍໄດ້ສືບຕໍ່ປະກອບສ່ວນຄົ້ນຄວ້າ ແລະ ກຳນົດທິດທາງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ລວມທັງແນວທາງປ່ຽນແປງໃໝ່ຢ່າງຖືກຕ້ອງສອດຄ່ອງ, ທັງໄດ້ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ແລະ ເນື່ອງໃນໂອກາດວັນເກີດຂອງປະທານ ຄຳໄຕ ສີພັນດອນ ຄົບຮອບ 100 ປີທີ່ໃກ້ຈະມາເຖິງນີ້, ແຂວງຈຳປາສັກກໍໄດ້ຈັດກິດຈະກຳໂຄສະນາເຜີຍແຜ່ຊີວິດ ແລະ ພາລະກິດຂອງປະທານ ຄຳໄຕ ສີພັນດອນ ເພື່ອເປັນການສະເຫຼີມສະຫຼອງວັນເກີດຄົບຮອບ 100 ປີ. ແຂວງຈຳປາສັກເປັນບ້ານເກີດເມືອງນອນຂອງປະທານ ຄຳໄຕ ສີພັນດອນ, ໜຶ່ງໃນບັນດາຜູ້ນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ ທີ່ມີຄວາມປີຊາສາມາດ, ເປັນນັກຍຸດທະສາດ, ນັກຍຸດໂທບາຍທີ່ເຫັນການໄກ, ມີຄວາມສຸຂຸມ, ຮອບຄອບ, ມີແບບແຜນຊີ້ນຳບັນຊາແທດກັບຕົວຈິງ. ແລະ ໃນປີ 2024 ກໍຄົບຮອບ 100 ປີ ວັນເກີດປະທານ ຄຳໄຕ ສີພັນດອນ. ຄະນະເລຂາທິການສູນກາງພັກໄດ້ແຕ່ງຕັ້ງຄະນະຮັບຜິດຊອບ ທ່ານ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທັງເປັນຮອງປະທານຄະນະກຳມະການຮັບຜິດຊອບ ສະເຫຼີມສະຫຼອງວັນເກີດປະທານ ຄຳໄຕ ສີພັນດອນ ຄົບຮອບ 100 ປີ ຂອງແຂວງຈຳປາສັກ ກ່າວວ່າ ກ່ຽວກັບການສະເຫຼີມສະຫຼອງວັນເກີດຂອງປະທານ ຄຳໄຕ ສີພັນດອນ ຄົບຮອບ 100 ປີ ທີ່ແຂວງຈຳປາສັກ, ອີງໃສ່ທິດຊີ້ນຳຂອງສູນກາງພັກ ກໍຄືຄະນະຮັບຜິດຊອບຂັ້ນສູນກາງ ກໍໄດ້ກະກຽມຄວາມພ້ອມຮອບດ້ານ ເພື່ອເຮັດໃຫ້ວຽກງານດັ່ງກ່າວດຳເນີນໄປຕາມແຜນການໃນແຕ່ລະໄລຍະ. ຄະນະປະຈຳພັກແຂວງໄດ້ອອກມະຕິຕົກລົງຂອງແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ແຕ່ງຕັ້ງບັນດາອະນຸກຳມະການຕ່າງໆ ເພື່ອເຄື່ອນໄຫວວຽກງານ. ໃນການສະເຫຼີມສະຫຼອງວັນເກີດດັ່ງກ່າວນັ້ນ ເພື່ອເຮັດໃຫ້ແຜນການທີ່ໄດ້ວາງອອກນັ້ນໄດ້ຮັບການຈັດຕັ້ງປະຕິບັດ, ພວກຂ້າພະເຈົ້າກໍຖືວ່າໄດ້ມີ ເອີ້ນວ່າບັນດາກິດຈະກຳຕ່າງໆທີ່ປິ່ນອ້ອມ ເປັນຂະບວນການ ການສະເຫຼີມສະຫຼອງວັນເກີດຂອງປະທານນັ້ນ ຊຶ່ງປະກອບດ້ວຍຫຼາຍກິດຈະກຳ ເຊັ່ນ ກິດຈະກຳອັນທີໜຶ່ງນີ້ແມ່ນເອີ້ນວ່າກິດຈະກຳໃນການເອີ້ນວ່າເຄື່ອນໄຫວໂຄສະນາເຜີຍແຜ່ຫັ້ນແຫຼະ ການຊີວິດ ແລະ ການເຄື່ອນໄຫວ ຜົນງານຂອງເພິ່ນຢູ່ໃນສະໄໝໄລຍະການປະຕິວັດຊາດປະຊາທິປະໄຕ ກໍຄືເອີ້ນວ່າການເຄື່ອນໄຫວຢູ່ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນໄລຍະທີ່ເພິ່ນດຳລົງຕຳແໜ່ງເປັນຜູ້ນຳເອີ້ນວ່າຂັ້ນສູງຂອງສູນກາງພັກ ລັດຖະບານ. ພ້ອມດຽວກັນນັ້ນ ກໍຈະໄດ້ອະທິບາຍເຜີຍແຜ່ຜົນງານຂອງເພິ່ນທີ່ໃນໄລຍະທີ່ເພິ່ນໄດ້ພັກການຮັບອຸດໜູນບຳນານ ທີ່ໄດ້ມາດຳລົງຊີວິດ ກໍຄືພັກຜ່ອນຢູ່ແຂວງຈຳປາສັກ ແລະ ເມືອງໂຂງນັ້ນ ກໍເຫັນວ່າເພິ່ນກໍໄດ້ເອົາໃຈໃສ່ໃນການຊີ້ນຳນຳພາຄະນະພັກ ອົງການປົກຄອງຂອງແຂວງ, ຄະນະພັກ ອົງການປົກຄອງເມືອງ ຕະຫຼອດຮອດການລົງໃກ້ຊິດຕິດແທບກັບປະຊາຊົນຢູ່ໃນທ້ອງຖິ່ນຮາກຖານ, ໂດຍສະເພາະກໍແມ່ນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງສູນກາງພັກ ກໍຄືຂອງຄະນະພັກ ອົງການປົກຄອງທ້ອງຖິ່ນ ໄປຄຽງຄູ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດນັ້ນ ໄດ້ເກີດມີຜົນສຳເລັດທີ່ພົ້ນເດັ່ນໃນຫຼາຍດ້ານເນາະ. ທັງໝົດທັງມວນນັ້ນກໍລ້ວນແລ້ວແຕ່ແມ່ນເອີ້ນວ່າແນວຄິດຊີ້ນຳຂອງປະທານ ບວກກັບແນວທາງນະໂຍບາຍຂອງພັກລັດທີ່ວາງອອກໃນອັນນັ້ນ ກໍຖືວ່າເປັນຮູບປະທຳທີ່ມີລັກສະນະໂດດເດັ່ນຢູ່ໃນຫຼາຍຮາກຖານ ໃນຫຼາຍທ້ອງຖິ່ນ. ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຂອງແຂວງຈຳປາສັກ ເອົາໃຈໃສ່ສືບຕໍ່ຍູ້ແຮງຂະບວນການແຂ່ງຂັນຮັກຊາດພັດທະນາ ຄຽງຄູ່ກັບຂະບວນການຍູ້ແຮງຮອບດ້ານໃຫ້ແກ່ຂະບວນການອື່ນໆໃຫ້ພົ້ນເດັ່ນ, ປຸກລະດົມປະຊາຊົນ ແລະ ສັງຄົມເຂົ້າຮ່ວມຂະບວນການຕ່າງໆເຫຼົ່ານັ້ນມີລັກສະນະຕັ້ງໜ້າ ແລະ ເກີດຜົນເປັນຈິງ. ວັນທີ 30 ມັງກອນ 2024 ພະນັກງານຫຼັກແຫຼ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ ຮັບຟັງປາຖະກະຖາວັນເກີດປະທານ ຄຳໄຕ ສີພັນດອນ ຄົບຮອບ 100 ປີ. ທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຍົກໃຫ້ເຫັນເຖິງຊີວິດເຍົາໄວ ແລະ ຈຸດເລີ່ມຕົ້ນການເຄື່ອນໄຫວປະຕິວັດຂອງປະທານ ຄຳໄຕ ສີພັນດອນ ໃນການເຂົ້າຮ່ວມຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນທັງເກົ່າ ແລະ ໃໝ່, ຄວາມປີຊາສາມາດ, ຄວາມສະຫຼຽວສະຫຼາດຂອງປະທານ ຄຳໄຕ ສີພັນດອນ ທີ່ຮ່ວມກັບບັນດາຜູ້ນຳຂອງລາວ ໃນການຊີ້ນຳບັນຊາກອງທັບປະຊາຊົນລາວ ໃນການຕໍ່ສູ້ກູ້ຊາດບໍ່ຍອມຈຳນົນ ຈົນສາມາດຍາດໄດ້ໄຊຊະນະທີ່ສົມບູນ ແລະ ສະຖາປະນາປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975. ຜົນງານບົດບາດອັນສຳຄັນໃນການຊີ້ນຳນຳພາໄລຍະພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຈົນເຖິງປັດຈຸບັນ. ວິຖີຊີວິດທີ່ດຸໝັ່ນພາກພຽນ, ແບບແຜນການເຮັດວຽກທີ່ຊັດເຈນ, ການອຸທິດຕົນເພື່ອຊາດ, ເພື່ອປະຊາຊົນ ແລະ ເປັນທີ່ເຄົາລົບຮັກຂອງປະຊາຊົນບັນດາເຜົ່າ. ເພື່ອໃຫ້ຄະນະນຳ, ພະນັກງານຫຼັກແຫຼ່ງ, ພະນັກງານກໍຄືຮຸ່ນສືບທອດ ໄດ້ຮ່ຳຮຽນເອົາແບບຢ່າງຂອງປະທານ ຄຳໄຕ ສີພັນດອນ, ໂດຍສະເພາະການຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ, ຄວາມຈົງຮັກພັກດີ, ຄວາມບໍລິສຸດຜຸດຜ່ອງ, ຄວາມມານະອົດທົນ, ອຸ່ນອຽນທຸ່ນທ່ຽງ, ມີໄຫວພິບໃນການຈັດຕັ້ງປະຕິບັດໜ້າທີ່ວຽກງານທີ່ຕົນຮັບຜິດຊອບ ເພື່ອພາລະກິດປະຕິວັດ, ເພື່ອຊາດ, ເພື່ອປະຊາຊົນ, ມີນ້ຳໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າເສີມຂະຫຍາຍຜົນງານ ແລະ ມູນເຊື້ອອັນດີງາມທີ່ພັກລັດຍາດມາໄດ້ໃນໄລຍະຜ່ານມາ ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ພ້ອມກັນນັ້ນ, ກໍຕ້ອງຕັ້ງໜ້າແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງ ແລະ ປາກົດການຫຍໍ້ທໍ້ຕ່າງໆ ໃນຖັນແຖວກົງຈັກການຈັດຕັ້ງພະນັກງານໃຫ້ນັບມື້ນັບຫຼຸດລົງ. ສຸມທຸກກຳລັງແຮງ ຕັ້ງໜ້າແກ້ໄຂສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຜ່ານພົ້ນໄປ ແລະ ສ້າງທ່ວງທ່າໃໝ່ທີ່ໜັກແໜ້ນເຂັ້ມແຂງ ເພື່ອກ້າວຂຶ້ນພັດທະນາປະເທດຊາດຕາມມະຕິກອງປະຊຸມໃຫຍ່ຄັ້ງທີ 9 ຂໍອະໄພ ເຂັ້ມແຂງເພື່ອກ້າວຂຶ້ນພັດທະນາປະເທດຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄດ້ກຳນົດໄວ້. ແລະ ໃນມື້ວານນີ້ 30 ມັງກອນ ຢູ່ທີ່ນະຄອນຫຼວງວຽງຈັນ, ທາງກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ເປີດກອງປະຊຸມເຜີຍແຜ່ການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ ວຽກງານສົ່ງເສີມຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເປັນວຽກໜຶ່ງທີ່ພາກລັດ ກໍຄືສະພາແຫ່ງຊາດ ໃຫ້ຄວາມສຳຄັນ ແລະ ເອົາໃຈໃສ່ໃນການຊຸກຍູ້ສົ່ງເສີມເປັນຕົ້ນຕະຫຼອດມາ, ໂດຍສະເພາະການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ນັບແຕ່ປີ 2020 ເປັນຕົ້ນມາ. ລັດຖະບານໄດ້ສະໜອງແຫຼ່ງທຶນ ແລະ ອະນຸມັດແຫຼ່ງທຶນຈາກສາກົນ ເພື່ອເປັນເງິນທຶນຊຸກຍູ້ສົ່ງເສີມກຸ່ມທຸລະກິດໃຫ້ມີທຶນຮອນດຳເນີນທຸລະກິດ ສະແດງອອກຄື ການປະກອບທຶນເພີ່ມໃຫ້ກອງທຶນສົ່ງເສີມຈຸລະວິສາຫະກິດ 200 ຕື້ກີບຕໍ່ປີ, ຍົກເວັ້ນປີ 2021 ປະກອບໃຫ້ 100 ຕື້ກີບ. ທຶນຂອງທະນາຄານແຫ່ງ ສປປ ລາວ ໄລຍະການລະບາດຂອງພະຍາດໂຄວິດ-19 ໃນອັດຕາດອກເບ້ຍ 5.5 ສ່ວນຮ້ອຍຕໍ່ປີ, ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ ພາຍໃຕ້ໂຄງການເຂົ້າເຖິງແຫຼ່ງທຶນ ເພື່ອຮັບມືກັບຜົນກະທົບ ແລະ ຟື້ນຟູຈາກໂຄວິດ-19. ລ່າສຸດກໍແມ່ນທຶນຂອງລັດຖະບານ ແລະ ທະນາຄານແຫ່ງ ສປປ ລາວ, ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອເພື່ອກະຈາຍລົງສູ່ທ້ອງຖິ່ນ ຕາມຂໍ້ຕົກລົງ 93/ນຍ ລົງວັນທີ 14 ກໍລະກົດ 2023. ເຖິງແມ່ນວ່າຈະມີຫຼາຍແຫຼ່ງທຶນມາອັດສີດ, ແຕ່ກໍເຫັນໄດ້ບັນຫາຫຍຸ້ງຍາກຫຼາຍດ້ານໃນການເຂົ້າເຖິງແຫຼ່ງທຶນ, ເຊິ່ງເກີດຈາກບັນຫາໃນຕົວ ແລະ ນອກຕົວຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ກອງປະຊຸມໃນຄັ້ງນີ້ເປັນການເຜີຍແຜ່ກ່ຽວກັບເງື່ອນໄຂການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອໃຫ້ສາມາດເຂົ້າເຖິງສາມແຫຼ່ງທຶນຄື ແຫຼ່ງທຶນຂອງລັດຖະບານທີ່ປະກອບໃຫ້ກອງທຶນສົ່ງເສີມ ພາຍໃຕ້ການປ່ອຍກູ້ອັດຕາດອກເບ້ຍ 3 ສ່ວນຮ້ອຍຕໍ່ປີ, ແຫຼ່ງທຶນສະໜັບສະໜູນຈາກທະນາຄານໂລກ ພາຍໃຕ້ໂຄງການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອຮັບມືກັບຜົນກະທົບ ແລະ ຟື້ນຟູຈາກໂຄວິດ-19 ແລະ ແຫຼ່ງທຶນຂອງລັດຖະບານ ແລະ ທະນາຄານແຫ່ງ ສປປ ລາວ ພາຍໃຕ້ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ຕາມຂໍ້ຕົກລົງສະບັບເລກທີ 93/ນຍ ລົງວັນທີ 14 ກໍລະກົດ 2023 ເພື່ອໃຫ້ບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນທົ່ວປະເທດ ແລະ ຫົວໜ່ວຍທຸລະກິດ ພ້ອມທັງປຶກສາຫາລືຕໍ່ກັບບັນຫາຫຍຸ້ງຍາກຕ່າງໆ ໃນການເຂົ້າຫາແຫຼ່ງທຶນ, ເພາະເຫັນໄດ້ວ່າຍັງມີຄວາມຊັກຊ້າໃນການຈັດຕັ້ງປະຕິບັດ, ການປ່ອຍກູ້ກໍແມ່ນຍັງບໍ່ໄປຕາມລະດູການ ແລະ ໄລຍະເວລາທີ່ກຳນົດ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 29 ມັງກອນທີ່ຜ່ານມານີ້, ທາງສູນວັດທະນະທຳຈີນປະຈຳລາວ ໄດ້ຈັດພິທີເປີດຕົວເດືອນວັດທະນະທຳຈີນ ແລະ ສະເຫຼີມສະຫຼອງບຸນປີໃໝ່ຈີນ. ທ່ານນາງ ຫຼີ ຢີຜິງ ຫົວໜ້າສູນວັດທະນະທຳຈີນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວວ່າ ບຸນກຸດຈີນແມ່ນບຸນສຳຄັນຂອງປະເທດຈີນ. ສຳລັບງານສະຫຼອງບຸນກຸດຈີນໃນປີນີ້ ຈະຈັດໃຫ້ມີກິດຈະກຳແລກປ່ຽນຮູບແບບຕ່າງໆ ເຖິງ 500 ກິດຈະກຳ ຢູ່ໃນ 100 ກວ່າປະເທດ ແລະ ພາກພື້ນທົ່ວໂລກ. ສະເພາະກິດຈະກຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນວັດທະນະທຳຈີນ, ສູນວັດທະນະທຳຈີນປະຈຳລາວ ຈະສືບຕໍ່ຈັດກິດຈະກຳສອນວິທີຫໍ່ກ້ຽວ, ງານວາງສະແດງສຳຜັດວັດທະນະທຳໃນບຸນກຸດຈີນ, ການນຸ່ງຊຸດຈີນບູຮານ, ການຖ່າຍຮູບລຸ້ນຮັບຂອງລາງວັນ ແລະ ກິດຈະກຳສະຫຼອງບຸນກຸດຈີນອື່ນໆ. ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກ່າວວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ເປັນປະເທດເພື່ອນມິດບ້ານໃກ້ເຮືອນຄຽງ ທີ່ມີສາຍພູແມ່ນ້ຳຕິດຈອດກັນ. ປະຊາຊົນສອງຊາດໄດ້ມີຄວາມຜູກພັນໄປມາຫາສູ່ກັນຕັ້ງແຕ່ບູຮານນະການ. ງານບຸນມະໂຫລານເທດສະການກຸດຈີນ ເປັນງານໜຶ່ງທີ່ສຳຄັນທາງດ້ານວັດທະນະທຳຂອງສາທາລະນະລັດປະຊາຊົນຈີນ, ລວມໄປເຖິງພົນລະເມືອງ ກໍຄືປະຊາຊົນທີ່ມີເຊື້ອສາຍຈີນທີ່ດຳລົງຊີວິດໃນປະເທດຕ່າງໆ. ບຸນກຸດຈີນແມ່ນການສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ໂດຍສະເພາະມື້ຂຶ້ນປີໃໝ່ ໝາຍເຖິງການເລີ່ມຕົ້ນໃໝ່ຕາມຄວາມເຊື່ອຂອງຊາວຈີນ. ວັນດັ່ງກ່າວເປັນວັນລວມຕົວຂອງພີ່ນ້ອງຄອບຄົວ ເພື່ອໃຫ້ລູກຫຼານໄດ້ອວຍພອນ ແລະ ຂໍພອນຈາກບັນພະບຸລຸດ ເພື່ອຄວາມເປັນສິລິມົງຄຸນຂອງຄົນໃນຄອບຄົວ. ໜ້າທີ່ວຽກງານກໍຄືການດຳເນີນທຸລະກິດ, ກິດຈະກຳຕ່າງໆໃນເທດສະການກຸດຈີນ ສະແດງໃຫ້ເຫັນເຖິງວັດທະນະທຳທີ່ສວຍງາມ ແລະ ໄດ້ຮັບການສືບທອດຈາກບັນພະບຸລຸດ ໃຫ້ລູກຫຼານຄົນຮຸ່ນໃໝ່ສືບທອດໄດ້ເປັນຢ່າງດີ ເຊັ່ນ ການຕົບແຕ່ງບ້ານເຮືອນ, ການຂຽນຕົວອັກສອນຈີນ, ການແຕ່ງກາຍດ້ວຍຊຸດປະຈຳຊາດ. ສະນັ້ນ, ງານສະເຫຼີມສະຫຼອງຄັ້ງນີ້ ສູນວັດທະນະທຳຈີນຈຶ່ງໄດ້ນຳເອົາຮູບພາບທີ່ເກີດຈາກນ້ຳກ້ອນ ແລະ ຫິມະຮູບຊົງຕ່າງໆມາວາງສະແດງ. ພ້ອມນັ້ນ, ຍັງມີການສະແດງດົນຕີພື້ນເມືອງ ອອກເຄສຕາ ອູຊີ ແຂວງຈຽງຊູ ປະເທດຈີນ, ໂດຍການບັນເລງເພງອາລັມພະບົດແຫ່ງລະດູບານໃໝ່, ລະບຳງູຄຳ, ສາມກົກ, ແຂ່ງມ້າ, ຄ່ຳຄືນແຫ່ງຄວາມມ່ວນຊື່ນ, ການບັນເລງປະສານບຸບຜາງາມຈັນເຕັມດວງ ແລະ ອື່ນໆ. ພິເສດ, ຍັງມີບົດເພງທີ່ຄົນລາວຄຸ້ນເຄີຍເຊັ່ນ ດວງຈັນແທນດວງໃຈຂອງຂ້ອຍ, ຖຽນມີມີ ແລະ ແດນແຫ່ງອິດສະຫຼະ ທີ່ເປັນບົດເພງປະຕິວັດທີ່ມີຊື່ສຽງຂອງລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ມັງກອນ 2024 ທີ່ສູນວັດທະນະທຳຈີນປະຈຳລາວ, ໂດຍການເຂົ້າຮ່ວມຂອງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຫວາງ ຊາງ ອຸປະທູດຈີນປະຈຳລາວ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ແລະ ເພື່ອເປັນການຕ້ອນຮັບບຸນປີໃໝ່ຈີນທີ່ຈະມາເຖິງນີ້, ທາງບໍລິສັດທາງລົດໄຟລາວຈີນ ແລະ ສະຖານີໂທລະພາບກວາງຊີ ກໍໄດ້ຈັດສະແດງດົນຕີປັອບທີ່ສ້າງສັນ, ງານມະໂຫລານ, ບົດເພງພື້ນບ້ານແບບໃໝ່ ແລະ ຄອນເສີດຂະບວນລົດໄຟ. ເພື່ອເປັນການສົ່ງເສີມການແລກປ່ຽນວັດທະນະທຳມິດຕະພາບລາວຈີນ, ໃນວັນທີ 25 ມັງກອນ 2024 ທີ່ຜ່ານມາ, ບໍລິສັດທາງລົດໄຟລາວຈີນຈຳກັດ ແລະ ສະຖານີໂທລະພາບກວາງຊີ ໄດ້ຮ່ວມກັນຈັດງານຄອນເສີດຂະບວນລົດໄຟ, ເຊິ່ງເປັນຄອນເສີດຕ້ອນຮັບປີໃໝ່ລົດໄຟລາວຈີນປີ 2024 ແລະ ກິດຈະກຳແລກປ່ຽນວັດທະນະທຳຊາວໜຸ່ມ, ບັນທຶກສອງຕົວເມືອງ ແມ່ນ້ຳຂອງ ແມ່ນ້ຳລ້ານຊ້າງ, ໂດຍຖືເອົາລົດໄຟເປັນເວທີ, ເອົາສຽງເພງພົບປະກັບໝູ່ເພື່ອນ, ໃຊ້ດົນຕີເພື່ອຖ່າຍທອດມິດຕະພາບລະຫວ່າງຈີນກັບລາວ ແລະ ບັນເລງບົດເພງແຫ່ງບຸນປີໃໝ່ຈີນ. ນັກຮ້ອງ, ນັກຟ້ອນ ແລະ ນັກດົນຕີຂອງສອງປະເທດລາວຈີນ ມາລວມຢູ່ທີ່ເວທີດຽວກັນ, ຮ່ວມກັບພະນັກງານລົດໄຟລາວຈີນ ໄດ້ຮ່ວມກັນຂັບຮ້ອງເພງພື້ນບ້ານແບບໃໝ່, ບົດເພງພື້ນບ້ານປຽບດັ່ງສາຍນ້ຳໃນລະດູໃບໄມ້ປົ່ງ ທີ່ປະສົມປະສານດົນຕີຄລາສສິກຂອງຈີນ ແລະ ລາວ, ໄດ້ນຳເອົາຄຳອວຍພອນອັນປະເສີດເນື່ອງໃນໂອກາດບຸນປີໃໝ່ຈີນ ຖ່າຍທອດໃຫ້ແກ່ຜູ້ໂດຍສານທຸກໆທ່ານຢູ່ສະຖານທີ່ສະແດງ. ເຊິ່ງນັກສະແດງຈາກສອງປະເທດລາວຈີນ ກໍໄດ້ນຳເອົາເຄື່ອງນຳໂຊກທີ່ເປັນເອກະລັກຂອງເຜົ່າຈ້ວງຈີນ ນັ້ນກໍຄື ຊິວບໍ່ ມາສູ່ຜູ້ໂດຍສານທີ່ມາຈາກທົ່ວໂລກ ເປັນທີ່ນິຍົມຫຼາຍໃນບັນດານັກທ່ອງທ່ຽວ. ຢູ່ເທິງລົດໄຟ EMU ຂະບວນລ້ານຊ້າງ ຖ້ຽວ 482 ທີ່ເດີນທາງຈາກນະຄອນຫຼວງວຽງຈັນໄປຫຼວງພະບາງ ກໍໄດ້ມີການຈັດການສະແດງຄອນເສີດຂະບວນລົດໄຟຕ້ອນຮັບປີໃໝ່ຢ່າງມີສີສັນທີ່ສຸດ, ໄດ້ຮັບການຕົບມືຊົມເຊີຍຈາກຜູ້ໂດຍສານທັງຕູ້ລົດໄຟ, ເຊິ່ງບັນດານັກສິລະປະຂອງສອງປະເທດລາວຈີນ, ຈີນລາວ ກໍໄດ້ຮ່ວມກັນຂັບບັນເລງເພງທີ່ມີຊື່ສຽງຂອງສອງປະເທດເຊັ່ນ ແດນແຫ່ງອິດສະຫຼະ, ກ້າວເດີນບົນເສັ້ນທາງດຽວກັນ, ບົດເພງບຸນປີໃໝ່ຈີນ, ແຂ່ງມ້າ ແລະ ອື່ນໆ ໄດ້ນຳເອົາການສະເຫຼີມສະຫຼອງດົນຕີ ພ້ອມທັງສົ່ງຄຳອວຍພອນອັນປະເສີດ ເນື່ອງໃນໂອກາດປີໃໝ່ຈີນມາຍັງຜູ້ໂດຍສານຢູ່ເທິງຂະບວນລົດໄຟດັ່ງກ່າວ. ແລະ ໃນກິດຈະກຳດັ່ງກ່າວນີ້, ທ່ານຫົວໜ້າຂະບວນລົດໄຟສັນຊາດລາວ ກໍໄດ້ແບ່ງປັນປະສົບການການເຕີບໃຫຍ່ຂະຫຍາຍຕົວຂອງລາວ, ຄູ ແລະ ນ້ອງນັກຮຽນຈາກໂຮງຮຽນປະຖົມມິດຕະພາບລາວຈີນບ້ານໜອງປີງ ກໍໄດ້ມີການສະແດງບົດຟ້ອນທີ່ສວຍງາມ ຜ່ານການສະແດງແມ່ນໄດ້ຮັບການຕົບມືຊົມເຊີຍເປັນຢ່າງດີ. ແລະ ກິດຈະກຳໃນຄັ້ງນີ້ກໍໄດ້ຖືເອົາບົດເພງທີ່ມີຄວາມມ່ວນຊື່ນທີ່ເປັນເອກະລັກຂອງໃຜລາວ, ຖືເອົາການເລົ່າເລື່ອງລາວທີ່ມີຄວາມສວຍງາມຮ່ວມກັນ, ພ້ອມກັນຂຽນບົດແຫ່ງເລື່ອງລາວມິດຕະພາບລາວຈີນ. ພະນັກງານທີ່ມາຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວຂອງລາວ ກໍໄດ້ສະແດງຄວາມຊົມເຊີຍຕໍ່ກັບການຈັດກິດຈະກຳດັ່ງກ່າວນີ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນເດືອນກຸມພາທີ່ຈະມາເຖິງນີ້ນັ້ນ, ນອກຈາກຈະເປັນບຸນປີໃໝ່ຂອງຊາວຈີນແລ້ວ, ຍັງຖືວ່າຈະເປັນບຸນປີໃໝ່ຂອງພີ່ນ້ອງຊາວຫວຽດນາມເຊັ່ນກັນ. ເຊິ່ງໃນໂອກາດດັ່ງກ່າວນີ້, ທາງໂຮງຮຽນຢວນຢູ່ ຈະໄດ້ຈັດກິດຈະກຳຫໍ່ເຂົ້າຕົ້ມ ແລະ ກະກຽມສະຫຼອງປີໃໝ່ຫວຽດນາມ. ໂຮງຮຽນສອງພາສາລາວຫວຽດນາມຢວນຢູ່ ຈະຈັດກິດຈະກຳຫໍ່ເຂົ້າຕົ້ມເພື່ອກະກຽມສະເຫຼີມສະຫຼອງວັນປີໃໝ່ຫວຽດນາມ, ເຊິ່ງໂຮງຮຽນດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 1 ກຸມພາ 2024 ນີ້, ໂດຍຈະຈັດຫຼາກຫຼາຍກິດຈະກຳ ເປັນຕົ້ນເດີນແບບຂອງນ້ອງນັກຮຽນຍິງຊາຍ, ແຂ່ງຂັນແຕ່ງພາເຂົ້າໄຫວ້, ພ້ອມທັງໄຫວ້ພະຢູ່ແຕ່ລະຈຸດທີ່ທາງໂຮງຮຽນໄດ້ກຳນົດໄວ້. ໂອກາດດັ່ງກ່າວ, ທ່ານນາງ ສີວັນເຮືອງ ເພັງຄຳໄມ ຜູ້ອຳນວຍການໂຮງຮຽນສອງພາສາລາວຫວຽດນາມຢວນຢູ່ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງການຫໍ່ເຂົ້າຕົ້ມ ແລະ ປະຫວັດຄວາມເປັນມາຂອງວັນປີໃໝ່ຫວຽດນາມ, ເຊິ່ງຕາມຮີດຄອງປະເພນີຂອງຫວຽດນາມໃນທຸກໆປີ, ຫຼັງຈາກທີ່ໄດ້ມີການທຳມາຫາກິນມາແລ້ວ, ປະຊາຊົນຫວຽດນາມກໍຈະມີການຫໍ່ເຂົ້າຕົ້ມ ເພື່ອສະແດງຄວາມຮູ້ບຸນຄຸນຂອງບັນພະບຸລຸດທີ່ສ້າງມາ, ເຊິ່ງການຈັດກິດຈະກຳຫໍ່ເຂົ້າຕົ້ມໃນຄັ້ງນີ້ ແນໃສ່ປູກຝັງ, ປູກຈິດສຳນຶກໃຫ້ນັກຮຽນພາຍໃນໂຮງຮຽນຮັບຮູ້ວັດທະນະທຳ, ຮີດຄອງປະເພນີຂອງຊາວຫວຽດນາມໃຫ້ຫຼາຍຂຶ້ນ. ການຈັດກິດຈະກຳສະເຫຼີມສະຫຼອງປີໃໝ່ຫວຽດນາມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນແຕ່ລະປີ, ຈັດຂຶ້ນຕາມຮີດຄອງປະເພນີອັນດີງາມຂອງຊາວຫວຽດນາມທີ່ເຄີຍປະຕິບັດກັນມາ, ທັງເປັນການແລກປ່ຽນວັດທະນະທຳ, ປະສົບການ ແລະ ຮຽນຮູ້ເຊິ່ງກັນແລະກັນ ລະຫວ່າງປະຊາຊົນສອງຊາດ ລາວ-ຫວຽດນາມ, ໂດຍມີຫຼາຍກິດຈະກຳທີ່ສະແດງໃຫ້ເຫັນເຖິງວິຖີການດຳລົງຊີວິດ, ວິຖີການນຸ່ງຖື, ວິຖີການກິນຢູ່ ແລະ ອື່ນໆຂອງຊາວຫວຽດນາມ. ໃນໂອກາດນີ້, ທ່ານນາງ ສີວັນເຮືອງ ເພັງຄຳໄມ ໄດ້ຕາງໜ້າໃຫ້ໂຮງຮຽນສອງພາສາລາວຫວຽດນາມຢວນຢູ່ ອວຍພອນເນື່ອງໃນໂອກາດປີໃໝ່ຫວຽດນາມ ໃຫ້ຄູອາຈານ, ນ້ອງນັກຮຽນ ຕະຫຼອດຮອດພໍ່ແມ່ຜູ້ປົກຄອງ, ຄົນເຊື້ອຊາດຫວຽດນາມທີ່ອາໄສຢູ່ລາວ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ການງານ, ທັງຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໄດ້ຮັບການພັດທະນາ ແລະ ສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດໄປ. ເຊິ່ງວ່າກິດຈະກຳດັ່ງກ່າວນີ້ກໍແມ່ນຈະໄດ້ຈັດຂຶ້ນໃນໂຮງຮຽນຢວນຢູ່ ກໍຄືໃນມື້ອື່ນນີ້ ເຈົ້າ ກໍຄືວັນທີ 1 ກຸມພາ 2024. ແລະ ມາຕໍ່ທີ່ຂ່າວທາງແຂວງອັດຕະປື ກໍໄດ້ມີການກຳນົດເອົາເຈັດກິດຈະກຳໃນການເປີດປີທ່ອງທ່ຽວລາວ 2024. ໂດຍປີທ່ອງທ່ຽວລາວ 2024 ນີ້ ແຂວງອັດຕະປືແມ່ນໄດ້ກຳນົດເອົາເຈັດກິດຈະກຳທີ່ສຳຄັນໃນການເປີດປີທ່ອງທ່ຽວຢູ່ພາຍໃນແຂວງ. ໃນນັ້ນກໍມີກິດຈະກຳລະດັບແຂວງມີຢູ່ສອງກິດຈະກຳ ຄື ກິດຈະກຳຕັ້ງແຄ້ມຢູ່ໜອງຟ້າ ທົ່ງໄກ່ໂອ້ ໃນເດືອນມີນາ 2024 ນີ້ ແລະ ພ້ອມດຽວກັນນັ້ນ ງານລະນຶກບຸນຄຸນພະເຈົ້າໄຊຍະເສດຖາທິລາດ ໃນເດືອນທັນວາ 2024 ແລະ ອີກຫ້າກິດຈະກຳແມ່ນລະດັບເມືອງ, ເຊິ່ງກໍປະກອບມີ ບຸນໄຂປະຕູເລົ້າເຜົ່າໂອ້ຍ ບ້ານອິນທີ, ເມືອງສະໜາມໄຊ, ບຸນບຣະວຽງ ເຜົ່າບຣາວ ບ້ານວັງຢາງ ເມືອງພູວົງ, ງານສະເຫຼີມສະຫຼອງຫໍຫຼັກເມືອງ ຕິດພັນກັບງານປະກວດນາງສັງຂານໃນເດືອນເມສາຂອງເມືອງສາມັກຄີໄຊ, ບຸນຊ່ວງເຮືອປະເພນີບ້ານເຊກອງ ເມືອງສາມັກຄີໄຊ, ບຸນຄູນເຂົ້າໃໝ່ຂອງເຜົ່າໃນເດືອນຕຸລາ ຢູ່ທີ່ເມືອງຊານໄຊ. ສ່ວນວ່າໃນມື້ເປີດປີທ່ອງທ່ຽວຢ່າງເປັນທາງການ ໃນໂອກາດງານລະນຶກບຸນຄຸນພະເຈົ້າໄຊຍະເສດຖາທິລາດ ຢູ່ທີ່ວັດບ້ານທາດພະໄຊ ເມືອງໄຊເສດຖາ. ເຊິ່ງທ່ານ ຄຳພັນ ບຸນຍາວົງສີ ຫົວໜ້າຂະແໜງທ່ອງທ່ຽວ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງອັດຕະປື ກໍໄດ້ລາຍງານໃຫ້ຮູ້ວ່າ ປັດຈຸບັນແຂວງອັດຕະປື ກໍຄືພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງແຂວງ ກໍໄດ້ສຳເລັດການກະກຽມຄວາມພ້ອມຂອງການເປີດປີທ່ອງທ່ຽວລາວສຳລັບປີ 2024 ນີ້. ໃນນັ້ນ ດ້ານເນື້ອໃນກໍໄດ້ສຳເລັດການຂໍອະນຸມັດຂໍ້ຕົກລົງຈາກທ່ານເຈົ້າແຂວງ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ກອງເລຂາຂັ້ນແຂວງ ໃນການຈັດປີທ່ອງທ່ຽວລາວ 2024 ທີ່ແຂວງອັດຕະປື. ພ້ອມທັງໄດ້ມີການຈັດກອງປະຊຸມເພື່ອກຳນົດເອົາບັນດາກິດຈະກຳທີ່ຈະຈັດຕັ້ງປະຕິບັດພາຍໃນແຂວງ ແລະ ກໍໄດ້ອອກແຈ້ງການຂອງຫ້ອງວ່າການ ເຖິງພະແນກການອ້ອມຂ້າງ ແລະ ຫ້າເມືອງ ກ່ຽວກັບການຈັດປີທ່ອງທ່ຽວລາວ 2024 ເພື່ອເປັນການແບ່ງຄວາມຮັບຜິດຊອບໃນການເປັນເຈົ້າພາບຮ່ວມກັນ. ພ້ອມດຽວກັນນັ້ນ ກໍໄດ້ຊຸກຍູ້ ແລະ ປັບປຸງພັດທະນາແຫຼ່ງທ່ອງທ່ຽວທີ່ໂດດເດັ່ນຂອງແຂວງໃນແຕ່ລະເມືອງ, ໄດ້ມີການລົງກວດກາ ແລະ ຊຸກຍູ້ທຸລະກິດຜູ້ປະກອບການດ້ານການທ່ອງທ່ຽວໃນທົ່ວແຂວງ ເພື່ອປັບປຸງ ແລະ ຫັນເຂົ້າສູ່ມາດຕະຖານ ໄປພ້ອມກັບການຈັດຝຶກອົບຮົມວິຊາຊີບໃຫ້ກັບຜູ້ປະກອບການດ້ານການທ່ອງທ່ຽວ. ພ້ອມດຽວກັນນັ້ນ, ທ່ານ ຄຳພັນ ບຸນຍາວົງສີ ຍັງໃຫ້ຮູ້ອີກວ່າ, ຄຽງຄູ່ກັນນີ້, ແຂວງອັດຕະປືກໍຍັງມີຄວາມພ້ອມໃນດ້ານທີ່ພັກ. ປັດຈຸບັນທົ່ວແຂວງແມ່ນມີໂຮງແຮມທັງໝົດ 23 ແຫ່ງ, ຣີສອດໜຶ່ງແຫ່ງ ແລະ ເຮືອນພັກ 28 ຫຼັງ. ໃນນັ້ນມີຫ້ອງພັກແຮມທັງໝົດ 963 ຫ້ອງ, ຫ້ອງຕຽງດ່ຽວ 513 ຫ້ອງ, ຫ້ອງຕຽງຄູ່ 450 ຫ້ອງ. ຖືວ່າໃນຄືນໜຶ່ງແມ່ນສາມາດຮອງຮັບພັກແຮມຂອງແຂກໄດ້ 1,400 ກວ່າຄົນຕໍ່ຄືນ ແລະ ສະເພາະໃນເທດສະບານແຂວງແມ່ນສາມາດຮອງຮັບແຂກໄດ້ນີ້ແມ່ນ 1,200 ກວ່າຄົນຕໍ່ຄືນ ແລະ ໃນປີ 2024 ນີ້ ແຂວງອັດຕະປືແມ່ນຈະສູ້ຊົນດຶງດູດເອົານັກທ່ອງທ່ຽວໃຫ້ໄດ້ 130,000 ກວ່າເທື່ອຄົນ ແລະ ຄາດວ່າຈະສາມາດກະຈາຍລາຍຮັບໃຫ້ໄດ້ຫຼາຍກວ່າ 48 ຕື້ກີບ. ແລະ ທັງໝົດນັ້ນກໍແມ່ນເປັນການນຳສະເໜີຂ່າວພາຍໃນປະເທດ. ຈາກນີ້ຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.